ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາຮັບຍົກກ່ຽວກັບ AX ຟາດຕໍ່ ແລ້ວກໍທໍ່ A ເນາະ ປະມານນີ້ແຫຼະເນາະ. ມາດຕະການຂອງລູກຄ້າເນາະ, ອັນນີ້ຖືວ່າລູກຄ້າສ້າງໄປລຽບຮ້ອຍແລ້ວເນາະ ທໍ່ A ນີ້ເນາະ. ກິດໄມ້ນີ້ຖືວ່າຄ່ອນຂ້າງງາມເນາະ, ມັນຈະແໜ້ນກວ່າເນາະ ແຕ່ວ່າມັນຈະໜັກກວ່າຕົວກິດຢາງໜ້ອຍໜຶ່ງເນາະ ປະມານນີ້ແຫຼະເນາະ. ອັນນີ້ຈະເປັນທີ່ວ່າ AX ຟາດຕໍ່ເນາະ. ລູກຄ້າທ່ານໃດສົນໃຈສາມາດອິນບັອກຫາທາງເບີໂທຕາມໜ້າຈໍນີ້ເລີຍ 918367009 ເບີໂທ ແລະ ເບີແອັບເນາະ ຫຼືວ່າຜູ້ໃດທີ່ວ່າຢາກຮູ້ກ່ຽວກັບທີ່ວ່າຊ່ອງທາງການຕິດຕໍ່ອື່ນໆນີ້ ສາມາດທີ່ວ່າທັກຫາຢູ່ໃຕ້ຄລິບວິດີໂອຂອງຂ້າພະເຈົ້ານີ້ເນາະ. ມັນຈະມີຊ່ອງທາງການຕິດຕໍ່ ເຈັດຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ເນາະ, ບໍ່ວ່າຈະເປັນ Zalo, Line, Telegram, Viber ອີ່ຫຍັງຕ່າງໆເນາະ, Facebook ເນາະ, ສາມາດທັກຫາໄດ້ເລີຍເນາະ ຕາມໜ້າຈໍທີ່ວ່າຢູ່ໃຕ້ຄລິບນີ້ເນາະ ມັນຈະມີເນາະ. ບໍ່ຂັນອະທິບາຍເພີ່ມເຕີມເລີຍເນາະ. ສຳລັບ PCP ອາສານີ້ຈະເປັນຊ່ອງ YouTube ຫຼືວ່າຊື່ YouTube ຫຼືວ່າຊື່ Facebook ເນາະ ຕາມໜ້າຈໍທີ່ຂ້າພະເຈົ້າຂຽນໃສ່ ຂຽນເປັນພາສາອັງກິດນີ້ແຫຼະເນາະ ປະມານນີ້ແຫຼະເນາະ. ຫຼາຍຄົນທີ່ວ່າຊື້ໄປແລ້ວເນາະ ເຄື່ອງຂອງຂ້າພະເຈົ້ານີ້ ຄຸນນະພາບມັນເປັນແນວໃດເນາະ ທີ່ວ່າຢູ່ທາງຝັ່ງລາວ ບໍ່ວ່າຈະເປັນທາງຝັ່ງລາວ ທາງຫວຽດເນາະ. ສຳລັບເຟນີ້ທີ່ວ່າຂ້າພະເຈົ້າຮັບປະກັນໃຫ້ທີ່ວ່າ ລສຄ ນີ້ 1 ປີເນາະ ສຳລັບຫ້າງຂອງຂ້າພະເຈົ້ານີ້ເນາະ ປະມານນີ້ແຫຼະເນາະ. ເຟນີ້ທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ, ລູກຄ້າທ່ານໃດທີ່ຢາກໄດ້ກິດໄມ້ກໍສາມາດສັ່ງໄດ້ເນາະ, ຢາກໄດ້ກິດຢາງກໍສາມາດສັ່ງໄດ້ເນາະ. ເພາະວ່າຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ. ອັນນີ້ທີ່ວ່າລູກຄ້າມີເຈົ້າຂອງໝົດເລີຍເນາະ ໂຕນີ້ເນາະ ໂຕທີ່ຂ້າພະເຈົ້າມາຈັດນີ້ເນາະ. ຖ້າວ່າຜູ້ໃດຢາກໄດ້ທີ່ວ່າຊຸດອື່ນໆ ຫຼືວ່າລຸ້ນອື່ນໆ ມັນຍັງມີຫຼາຍຊຸດເນາະ ປັດຈຸບັນນີ້ເນາະ. ຍັງມີຫຼາຍຊຸດເນາະ ທີ່ຂ້າພະເຈົ້າທີ່ວ່າຍັງບໍ່ທັນມາຮັບຍົກເນາະ. ອັນນີ້ທີ່ວ່າມາຮັບຍົກຄ່າວໆເນາະ ເພາະວ່າຂ້າພະເຈົ້າທີ່ວ່າຊຸດນີ້ຜະລິດອອກມາທີ່ວ່າຈຳນວນຄ່ອນຂ້າງຫຼາຍເນາະ ສຳລັບຟາດຕໍ່ກັບທໍ່ A ນີ້ເນາະ ປະມານນີ້ແຫຼະເນາະ ຄ່ອນຂ້າງຈຳນວນຫຼາຍເນາະ. ແຕ່ລະລຸ້ນທີ່ວ່າຂ້າພະເຈົ້າຜະລິດອອກມານີ້ທີ່ວ່າ 500 ຊຸດເນາະ 500 ຊຸດເນາະ ບໍ່ວ່າຈະເປັນຟາດຕໍ່ ທໍ່ A ເນາະ ປະມານນີ້ແຫຼະເນາະ ທີ່ວ່າຄ່ອນຂ້າງຈຳນວນຫຼາຍເນາະ 500 ລວມເປັນທີ່ວ່າ 1000 ຊຸດເນາະ ທີ່ຂ້າພະເຈົ້າຜະລິດນີ້ເນາະ. ຜູ້ໃດທີ່ວ່າໄວມືໄວຕີນ ຜູ້ໃດວ່າຜູ້ໃດໂອນເງິນກ່ອນຜູ້ນັ້ນໄດ້ເນາະ. ເຄື່ອງຂອງຂ້າພະເຈົ້ານີ້ໜ້າຈະບໍ່ຢູ່ດົນເນາະ ຫຼາຍຄົນທີ່ວ່າຮູ້ດີເລີຍເນາະ. ລູກຄ້າທີ່ວ່າ ລູກຄ້າເກົ່າທີ່ວ່າສັ່ງໄປນີ້ເນາະ ຄຸນນະພາບມັນເປັນແນວໃດ ການໃຊ້ງານມັນເປັນແນວໃດ ທີ່ວ່າຫຼາຍໆຄົນທີ່ວ່າຊື້ໄປແລ້ວເນາະ. ອັນນີ້ເປັນທີ່ວ່າເຟໃສ່ກ່ອນ 100% ເນາະ ເຟຂອງໃສ່ກ່ອນ 100% ເນາະ ເປັນ ລສ ທີ່ວ່າເກຣດ A ເນາະ ເປັນ ລສ ທີ່ວ່າ R16 ເນາະ ໂຕນີ້ເນາະ. ທີ່ວ່າຄ່ອນຂ້າງດີເນາະ ລສ ລຸ້ນນີ້ເນາະ ທໍ່ A ເນາະ ອອກມາໃໝ່ລ່າສຸດປີ 2025 ເນາະ. ປະມານນີ້ແຫຼະເນາະ ທີ່ຂ້າພະເຈົ້າທີ່ວ່າມາຮັບຍົກຕາມຄຳຂໍຂອງລູກຄ້າເນາະ. ອັນນີ້ລູກຄ້າທາງໄຊຍະບູລີເອົາເນາະ ໂຕນີ້ເນາະ ໄຊຍະບູລີເນາະ ໄຊຍະບູລີນີ້ສັ່ງມາທີ່ວ່າສາມຊຸດເນາະ ສາມຊຸດຟຣີເນາະ. ສຳລັບທີ່ວ່າສັ່ງຫຼາຍໆ ມີເຊັ່ນຢູ່ທີ່ອັນນ່າ ຊຽງຂວາງເນາະ ຊຽງຂວາງກັບໄຊຍະບູລີນີ້ເອົາຫຼາຍເນາະ ສຳລັບປືນອັດລົມທີ່ຂ້າພະເຈົ້າຂາຍນີ້ເນາະ. ປະມານນີ້ເນາະ ທີ່ວ່ານຳເຂົ້າຫຼາຍເນາະ ຕໍ່ມາແມ່ນນະຄອນຫຼວງເນາະ. ຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ ລູກຄ້າມັກແບບໃດ ຂ້າພະເຈົ້າທີ່ວ່າອອກແບບຕາມນັ້ນເນາະ. ຖ້າວ່າຜູ້ໃດຢາກໄດ້ສີອື່ນກໍສາມາດທີ່ວ່າອອກແບບໄດ້ເນາະ. ປັດຈຸບັນນີ້ທີ່ວ່າຊຸດນີ້ຂ້າພະເຈົ້າຜະລິດອອກມາມີແຕ່ສີດຳໝົດເນາະ ຖ້າວ່າຢາກໄດ້ສີອື່ນກໍລໍຖ້າເນາະ ລໍຖ້າຊຸດໜ້າເນາະ ປະມານນີ້ແຫຼະເນາະ. ຈະເປັນທີ່ວ່າຊຸດເຟຂອງທໍ່ A ເນາະ ປະມານນີ້ແຫຼະເນາະ. ຂອງທີ່ວ່າໃສ່ກ່ອນແທ້ 100% ເນາະ ໂຕນີ້ເນາະ. ສາມາດທີ່ວ່າຜູ້ໃດຢາກຮູ້ວ່າຂອງໃສ່ກ່ອນ ຫຼື Hanoi ນີ້ ສາມາດທີ່ວ່າຕິດຕາມຄລິບເກົ່າຂອງຂ້າພະເຈົ້ານີ້ໄດ້ເນາະ. ຂ້າພະເຈົ້າເຄີຍມາຮັບຍົກແລ້ວເນາະ ຢູ່ໃນ YouTube ນີ້ເນາະ ລະຫວ່າງຂອງໃສ່ກ່ອນກັບ Hanoi ເນາະ. ຜູ້ໃດຢາກຮູ້ລາຍລະອຽດຊັດເຈນ ສາມາດໄປເບິ່ງຄລິບເກົ່າໄດ້ເນາະ ປະມານນີ້ແຫຼະເນາະ. ອັນຈະເປັນທີ່ວ່າ AX ຟາດຕໍ່ ແລ້ວກໍທໍ່ A ເນາະ ອອກແບບຕາມທີ່ວ່າລູກຄ້າສັ່ງເນາະ ລູກຄ້າມັກແບບໃດ ອອກແບບຕາມນັ້ນເນາະ. ປັດຈຸບັນນີ້ມີເຄື່ອງພ້ອມສົ່ງທົ່ວປະເທດລາວເນາະ. ລູກຄ້າທ່ານໃດທີ່ວ່າໂອນເງິນມັດຈຳໄວ້ ສາມາດອິນບັອກຫາຂ້າພະເຈົ້າໄດ້ເນາະ ວ່າເຄື່ອງຮອດແລ້ວເນາະ ປັດຈຸບັນນີ້ເນາະ ເຄື່ອງມີພ້ອມສົ່ງທົ່ວປະເທດລາວເນາະ ປະມານນີ້ແຫຼະເນາະ. ຂ້າພະເຈົ້າທີ່ວ່າອອກແບບຕາມສັ່ງ ປະກອບຕາມທີ່ວ່າສັ່ງ. ໂມ່ນີ້ມັນຈະຕ່າງຈາກທີ່ວ່າຊຸດເກົ່າເນາະ ຊຸດນີ້ນີ້ເນາະ ເພາະວ່າມັນຈະງ່າຍເນາະ ໂຕນີ້ເນາະ ມັນຈະໂມ່ໄດ້ສະບາຍເນາະ. ແຕ່ວ່າຄຸນນະພາບໃນໂຕລຸ້ນເກົ່າມັນຈະສູງກວ່າເນາະ ສຳລັບໂມ່ອີ່ຫຍັງຕ່າງໆນີ້ເນາະ ປະມານນີ້ແຫຼະເນາະ. ຂ້າພະເຈົ້າທີ່ວ່າເຮັດໄວໂພດເນາະ ເພື່ອບໍ່ທັນລູກຄ້າເນາະ ຊຸດນີ້ເນາະ. ມາອອກແບບຕາມທີ່ວ່າລູກຄ້າສັ່ງເນາະ ປະກອບຕາມທີ່ວ່າລູກຄ້າສັ່ງເນາະ ປະມານນີ້ແຫຼະເນາະ. ວິດີໂອນີ້ກໍຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.